າຍດີພໍ່ແມ່ພີ່ນ້ອງ, ມື້ນີ້ຈະພາພໍ່ແມ່ພີ່ນ້ອງມາເບິ່ງສວນຫຼັງບ້ານເນາະ, ສວນຫຼັງບ້ານຂອງຂ້າພະເຈົ້າເອງ ຫຼືວ່າສວນຂອງແມ່ເນາະ. ເພິ່ນໄດ້ປູກມັນເນາະ ພໍ່ແມ່ພີ່ນ້ອງ, ມັນແກ້ວ ຫຼືວ່າມັນດ້າງເນາະ. ເປັນມັນທີ່ປູກງ່າຍທີ່ສຸດເນາະ, ເອົາຫົວມັນມາສຽບໃສ່ດິນ ແລ້ວມັນກໍເປັນໂລດ ຫຼືວ່າເອົາເຄືອມັນກໍໄດ້ເນາະ ພໍ່ແມ່ພີ່ນ້ອງ. ແລ້ວປູກໄວ້ຫຼາຍຂະໜາດເນາະ, ນີ້ ປູກນ້ອຍໆດຽວມັນລາມໄປ ພໍ່ແມ່ພີ່ນ້ອງ, ລາມໄປຈົນເຕັມເຄື່ອງປູກຂອງຝັງລາວນີ້ເນາະ, ຫຼາຍຂະໜາດນີ້. ຕົ້ນໝາກຂຽບນຳແດ່ ແລ້ວກໍຕົ້ນໝາກຫຸ່ງ, ໝາກຫຸ່ງຫຼາຍປີແລ້ວແຫຼະເນາະ, ແຕ່ເກົ່າບໍ່ເປັນ, ແຕ່ເກົ່າເຫຼືອແບ້ເຫຼືອງົວຈັ່ງໄດ້ກິນເນາະ ພໍ່ແມ່ພີ່ນ້ອງ. ໝາກຖົ່ວແຮ່ ອັນນີ້ກະຫົວສີໄຄ ບໍ່ ມັນລາວ. ຈຸດເດັ່ນຂອງສວນເຮົາກໍມັນເນາະ, ຕົ້ນໝາກມີ້ເພື່ອຊິໄດ້ສ່ຳນີ້ເນາະ, ເຫຼືອແບ້ເຫຼືອງົວ. ອັນນີ້ກໍຕົ້ນມະກອກ ເອົາມາປູກ ພໍໄດ້ກິນຍາມເຮັດລາບເຮັດກ້ອຍ. ຕົ້ນມັນ ມັນອັນນັ້ນ ມັນຕົ້ນເນາະ, ບໍ່ແມ່ນມັນສຳປະຫຼັງ. ສວນຂອງລາວເນາະ, ສວນຂອງແມ່ຂອງຂ້າພະເຈົ້າ ລາວປູກໄວ້. ອັນນີ້ກໍໝາກແຂ້ງເນາະ, ໝາກແຂ້ງ ຫຼືວ່າໝາກເຂືອພວງ ພາສາໄທຮ້ອງ ພໍ່ແມ່ພີ່ນ້ອງ. ນີ້ ກິນກັບລາບກັບກ້ອຍ ເຮັດແຈ່ວຂົ້ວນີ້ບໍ່ຂົມເນາະ. ນີ້ ແລ້ວກະມາເບິ່ງທາງແຈເນາະ ພໍ່ແມ່ພີ່ນ້ອງ. ນີ້ ມີຫຍ້າ ຫຍ້າຫຍັງກໍຮ້ອງ ຫຍ້າປາຕັງກາບໍ່ ຫຼືຫຍ້າຫຍັງ ບໍ່ແມ່ນ ຫຍ້າຫຍັງເນາະ ຫຍ້າຫວານເນາະ ພໍ່ແມ່ພີ່ນ້ອງ. ມີແຕ່ຕັກກະແຕນ ແຕ່ປາຕັງກາ. ຫຍ້ານີ້ເປັນຫຍ້າຫວານເນາະ ພໍ່ແມ່ພີ່ນ້ອງ. ໄດ້ແນວມັນສ່ຳນີ້ເນາະ. ສຳລັບກົກບັກຫຸ່ງນີ້ແມ່ນກົກບັກຫຸ່ງຂ້າພະເຈົ້າປູກເນາະ, ປະມານ 2 ປີ ພໍ່ແມ່ພີ່ນ້ອງ ຈັ່ງໄດ້ສ່ຳນີ້. ສຳລັບຂ້າງກຳແພງໄປນີ້ເປັນຂອງສວນຂ້າງບ້ານ, ສວນຂອງສາວຂອງຈັນເນາະ ພໍ່ແມ່ພີ່ນ້ອງ. ເພິ່ນໄດ້ປູກພືດເຕັມສວນເພິ່ນເນາະ. ນີ້ ສຳລັບສວນຂອງຂ້າພະເຈົ້າກະຢູ່ໃນລະຫວ່າງກຳແພງແຫຼະເນາະ. ຫຍ້າຫວານສຳລັບໃຫ້ສັດກໍໄດ້ ໃຫ້ງົວເນາະ ຫຼືວ່າເອົາໄປຊອຍໃຫ້ເປັດໃຫ້ໄກ່ກໍໄດ້ ພໍ່ແມ່ພີ່ນ້ອງ ສຳລັບຫຍ້າຫວານ. ອັນນີ້ສຳລັບຕົ້ນໝາກສີດາເນາະ ປູກໄວ້ໄດ້ສ່ຳນີ້ແລ້ວເນາະ. ປົກກະຕິມັນເປັນໝາກສີດາໃຫຍ່ ພໍ່ແມ່ພີ່ນ້ອງ, ເຮົາມາເບິ່ງນຳກັນວ່າຊິໃຫຍ່ສ່ຳໃດເນາະ. ເຮົາຍັງບໍ່ທັນໄດ້ຫໍ່ ແລ້ວຈະຊິເອົາອັນນັ້ນມາຫໍ່ເນາະ. ນີ້ ໝາກສີດາໃຫຍ່ເດ້ ເບິ່ງວ່າມັນຊິໃຫຍ່ບໍ່ ເຮົາມາເບິ່ງນຳກັນ. ຫາແນວມາຫໍ່ເນາະ, ຫາຖົງຢາງມາຫໍ່ໄວ້ ເພື່ອບໍ່ໃຫ້ມັນເປັນພະຍາດເນາະ. ສຳລັບແຈນີ້ກະມີຕົ້ນໝາກຂາມ ບໍ່ແມ່ນຕົ້ນໝາກຂາມເວີຍ ຕົ້ນໝາກມ່ວງເຫຼືອແບ້. ແຕ່ກີ້ແບ້ນຳຕະຫຼອດ ໃຄແຕ່ວ່າມັນຍັງຟື້ນຂຶ້ນມາເນາະ ພໍ່ແມ່ພີ່ນ້ອງ. ສຳລັບຕົ້ນໝາກພ້າວຫອມ ຜົນງານ ພໍ່ແມ່ພີ່ນ້ອງ ແຈບລຽບຮ້ອຍ. ໝາກພ້າວຫອມ ເອົາມາປູກສອງສາມເທື່ອກໍບໍ່ເປັນໝາກພ້າວຫອມເນາະ, ຕິດພະຍາດ. ເອົາມາປູກເທົ່າໃດກະ ເຫັນບໍ່ ໝາກພ້າວຫອມ ພໍ່ແມ່ພີ່ນ້ອງ. ໜ້າຈະ ຂ້າພະເຈົ້າຈະດຶງຖິ້ມ ຫາແນວອື່ນມາປູກເນາະ. ນີ້ ສຳລັບເຄືອມັນນີ້ ໂອ້ຍ ສ່ຳຊິກິນມັນປີນີ້ເນາະ ພໍ່ແມ່ພີ່ນ້ອງ. ຖ້າມັນໃຫຍ່ ຕົວນີ້ກໍໃຫຍ່ພໍແຮງແລ້ວ ແຕ່ວ່າຍັງບໍ່ທັນຄັກປານໃດ ໃຫ້ມັນໃຫຍ່ກວ່ານີ້ເນາະ. ສຳລັບໝາກກ້ວຍເນາະ ນີ້ ໝາກກ້ວຍ ໝາກຫຸ່ງພູ ຂ້າພະເຈົ້າປູກເບິດແຫຼະນະ ບາງເທື່ອກໍຖືກຕົວຜູ້ ບາງເທື່ອກໍຖືກຕົວແມ່ເນາະ ແລ້ວແຕ່. ບັກພິກນີ້ ເຫຼືອໝາກດຽວເນາະ ພໍ່ແມ່ພີ່ນ້ອງ. ມາເບິ່ງວັນນີ້ ກົກບັກຫຸ່ງຫຼາຍປີເລີຍເນາະ ປະມານ 3 ປີ ຫຼືວ່າ 4 ປີ. ເຮົາມາເບິ່ງຜົນງານຂ້າພະເຈົ້າປູກ ບັກຫຸ່ງງາມ ງາມ ທັງງາມທັງສູງ. ນີ້ ອັນນີ້ເຄືອມັນນະ ມັນສາຄູ ສາຄູບໍ ມັນຫຍັງ ສາຄູເນາະ ແມ່ພີ່ນ້ອງ. ເດ້ ຕົ້ນໝາກຫຸ່ງຂ້າພະເຈົ້າປູກເນາະ ແລ້ວຕົ້ນໝາກກະຖິນເກີດຕາມທຳມະຊາດ ໝາກກະຖິນພັນ ບໍ່ມີຄົນກິນເນາະ ໃຜກໍບໍ່ກິນ ເອົາໄປມາມັນຫ່ຽວຖິ້ມຊື່ໆເນາະ. ຂ້າພະເຈົ້າມັກກິນ ກະ ມັນຫຼາຍເກີນໄປ ໝາກກະຖິນ ກິນຈົນບໍ່ເບິດ ພໍ່ແມ່ພີ່ນ້ອງ. ອັນນີ້ກໍເປັດໄກ່ຂອງແມ່ຂ້າພະເຈົ້າລ້ຽງໄວ້ ມັນເຂົ້າມາກິນຫຍ້າ ເຂົ້າມາກິນຫຍັງຢູ່ໃນນີ້ເນາະ. ສຳລັບເປັດໄກ່ກະ ເອົາໄປເບິ່ງມັນບາດນີ້ເນາະ ກຳລັງປີ້ງເນາະ ພໍ່ແມ່ພີ່ນ້ອງ ມັນກຳລັງດັງໄຟປີ້ງ ໂອ້ ໄຟກຳລັງປີ້ງ ປີ້ງມັນ ເຫັນບໍ່? ນີ້ຜົນງານປູກເອງເດ້ ພໍ່ແມ່ພີ່ນ້ອງ ບໍ່ໄດ້ຊື້ໄດ໋ນີ້ ຜົນງານປູກເອງ ພໍໄດ້ກິນຢູ່ເນາະ. ມັນອັນນີ້ຄັນເຮົາໄປຂາຍນີ້ ໂອ້ຍ ໄດ້ເງິນໄດ໋ເນາະ ໂລໜຶ່ງເທົ່າໃດເຈົ້າວ່າ? ພໍໄດ້ກິນເນາະ ພໍ່ແມ່ພີ່ນ້ອງ. ມັນແກ້ວ ຫຼືວ່າມັນດ້າງເນາະ ຄົນຫວຽດເຂົານິຍົມປູກ ນີ້ ເຜົາມັນ ພໍໄດ້ກິນ. ນີ້ ມັນປູກເອງ ຍັງຊິເອົາໄປປູກຢູ່ໄຮ່ອີກ ໃຫ້ມັນເຕັມສວນ ເພາະວ່າສວນເຮົາມັນບໍ່ມີເຄື່ອງປູກ ພໍ່ແມ່ພີ່ນ້ອງ. ສວນມັນ 2 ເຮັກຕາປາຍ ຖ້າເຮົາມີແຜນໂຄງການວ່າຢາກປູກອັນນັ້ນ ຈະປູກອັນຕົ້ນວິກ ຕໍ່ໄປຕໍ່ມາ ແມ່ເພິ່ນບໍ່ພ້ອມ ເພິ່ນວ່າດິນມັນງາມ ກໍເລີຍປູກພືດກິນໝາກໃສ່ເນາະ ວ່າຊິໄປປູກໃສ່ປະເພດແບບໂຄກ ດິນໂຄກດິນຫຍັງເນາະ ພໍ່ແມ່ພີ່ນ້ອງ ກໍເລີຍບໍ່ໄດ້ປູກ. ເມື່ອເຮົາບໍ່ໄດ້ປູກແລ້ວ ດິນເນື້ອທີ່ຂອງເຮົານີ້ມັນເຫຼືອຫຼາຍເນາະ ເຫຼືອຫຼາຍນີ້ຊິເຮັດໃຫ້ຫຍ້າເກີດ. ສະນັ້ນເຮົາກໍຫາເຄື່ອງປູກຂອງຝັງມາປູກ ແມ່ນຫຍັງກໍໄດ້ ຂໍພຽງແຕ່ວ່າມັນເປັນ ມັນມີຜົນປະໂຫຍດ ສາມາດກິນໄດ້ ສາມາດຂາຍໄດ້ ເຮົາຈະປູກເບິດ. ມີແຜນວ່າໝາກກ້ວຍ ຕົ້ນກ້ວຍນີ້ 1000 ຕົ້ນ ສຳລັບປີນີ້ ປີ 2026 ນີ້ເນາະ ຕົ້ນກ້ວຍມີແຜນວ່າ 1000 ຕົ້ນ ແລ້ວກະ ກໍໜໍ່ໄມ້ ກໍໜໍ່ໄມ້ໄລ່ ຈະໄດ້ຈັກ 100 ກໍເນາະ ຫາກໍໄດ້ 20 ກໍ ພໍ່ແມ່ພີ່ນ້ອງ. ແລ້ວກະໜໍ່ໄມ້ແນວອື່ນນຳແດ່ ບໍ່ມີແຕ່ໜໍ່ໄມ້ໄລ່ເນາະ ໜໍ່ໄມ້ເຮົາໃຊ້ໄມ້ມັນໄດ້ເນາະ. ສະນັ້ນເຮົາຈະປູກໃຫ້ມັນເຕັມສວນ ໃຫ້ມີເຄື່ອງປູກຂອງຝັງເຕັມສວນຕໍ່ໄປເນາະ. ເອີຍ ປັນໃຫ້ກິນ ພໍ່ແມ່ພີ່ນ້ອງ ກຳລັງປີ້ງເນາະ ໄຟແຮງແທ້ໆ ຊິໄດ້ກິນຢູ່ບໍ່ລະນີ້ ມາໄຟແຮງແທ້. ອົດໃຈໄວ້ລໍ ຈັກໜ້ອຍເຮັດກະເສດປະສົມປະສານເນາະ ພໍ່ແມ່ພີ່ນ້ອງ ສວນອັນນັ້ນ ຈານກໍເນາະ ຈຳພອນ ເປັນສວນກະເສດປະສົມປະສານ ປູກພືດເກື້ອກູນກັນຫຼາຍໆປະເພດ ເພື່ອສ້າງລາຍຮັບເນາະ. ຈຳເປັນກໍຕ້ອງໄປຫາລາຍຮັບ ຫາເງິນຫາຄຳມາພັດທະນາສວນຕົວເອງກ່ອນເນາະ ພໍ່ແມ່ພີ່ນ້ອງ. ເອົາ ຂໍຈົບຄລິບ ພໍ່ແມ່ພີ່ນ້ອງ.